ຄລິບນີ້ກໍຈະມາແນະນຳໂຕແອັບຮ້ານອາຫານສຳລັບແອນດຣອຍແທັບເລັດ ແລ້ວກະມືຖືເນາະ. ໂຕນີ້ແມ່ນລະບົບເຮົາຈະມີສອງແບບ ກໍຄືໃຊ້ກັບຄອມ ແລ້ວກະໃຊ້ກັບແທັບເລັດ. ຖ້າຜູ້ໃດທີ່ຊື້ແບບແທັບເລັດກໍຈະໃຊ້ແບບນີ້ເລີຍ ເບິ່ງກັນເລີຍເນາະ. ກໍຄືລະບົບເຮົາຈະເປັນແບບອອບລາຍນະ ຈະຊື້ເທື່ອດຽວໃຊ້ເທື່ອດຽວ ບໍ່ແມ່ນອອນລາຍ ບໍ່ມີລາຍປີເນາະ. ເຮົາເຂົ້າມາກໍຈະມາໜ້າໂຕະເລີຍ. ກ່ອນອື່ນໝົດເຮົາຈະໄປເບິ່ງຕັ້ງຄ່າກ່ອນ. ການຕັ້ງຄ່າສຳລັບເຄື່ອງແອັບນີ້ ເລີ່ມຕົ້ນເລີຍກໍຄືເຄື່ອງພິມ. ເຄື່ອງພິມຖ້າເປັນແບບແອັບຈະມີແບບແລນ ແລ້ວກະບລູທູດ. ບລູທູດກໍສາມາດສະແກນ ແລ້ວກະເລືອກບລູທູດເລີຍເນາະ ເລືອກບລູທູດທີ່ເຮົາຕ້ອງການແບບນີ້. ແລ້ວກໍກົດທົດສອບເບິ່ງເຄື່ອງພິມແບບ ເຄື່ອງພິມບາບິນກັບບານ້ຳ, ເຄື່ອງພິມຫ້ອງຄົວກໍແຍກຕ່າງຫາກເນາະ ກໍເລືອກຈະໃຊ້ແບບໃດ ໂໝດໃດແມ່ນບໍ່. ກໍມີແຕ່ໃສ່ເລືອກອຸປະກອນຕົວນີ້ເລີຍ ແລ້ວເຮົາກໍຕັ້ງຄ່າເນາະ ບັນທຶກ ອັນນີ້ ແລ້ວກະຂໍ້ມູນຮ້ານ ຂໍ້ມູນຮ້ານກໍຄືສາມາດເລືອກໂລໂກ້ຮ້ານ QR ຮ້ານ ຊື່ ທີ່ຢູ່ ເບີໂທ ຂໍ້ຄວາມທ້າຍບິນ ແລ້ວກະອາກອນ ອາກອນຖ້າບໍ່ຢາກສະແດງໃຫ້ເປັນສູນ ອັດຕາແລກປ່ຽນຫຍັງຕ່າງໆນີ້ຄືກັນ ຖ້າບໍ່ຢາກສະແດງອັດຕາຕົວໃດໃຫ້ເປັນສູນ ຖ້າຕົວໃດທີ່ເຮົາໃສ່ຕົວເລກໃຫຍ່ກວ່າສູນ ແລ້ວມັນຈະສະແດງຢູ່ໃນໃບບິນ ແລ້ວກໍບັນທຶກຢູ່ທາງເທິງນີ້ເນາະ. ໂອເຄ ແລ້ວຜູ້ໃຊ້ກໍຈະມີການເພີ່ມ ເຫັນບໍ່ ເປັນພະນັກງານນີ້ ແຄດເຊຍກັບແອດມິນ ສາມາດໃສ່ຊື່ ແລ້ວກໍລະຫັດຜ່ານ ແລ້ວກໍເພີ່ມໄດ້ເລີຍ ຫຼືວ່າແກ້ໄຂລົບ. ອັນນີ້ຈັດການໂຕະ ໂຕະກໍສາມາດເພີ່ມ ໃສ່ຊື່ ແລ້ວກໍບັນທຶກເລີຍ. ໂຕອື່ນທີ່ມັນຍັງວ່າງຢູ່ກໍສາມາດລົບໄດ້ ໂຕໃດທີ່ບໍ່ວ່າງລົບບໍ່ໄດ້ເນາະ. ໂອເຄ ແລ້ວກໍມີລູກຄ້າ ເພີ່ມລົບແກ້ໄຂລູກຄ້າໄດ້. ມີການຈັດຊື້ ຈັດຊື້ກໍຄືສິນຄ້າທີ່ເປັນພວກເບຍ ເຫຼົ້າ ຫຍັງທີ່ເຮົາມີການເປີດນັບສະຕັອກເນາະ ເພາະໂຕແອັບໃໝ່ນີ້ເຮົາຈັດການສະຕັອກໄດ້ແລ້ວເນາະ. ເຮົາສາມາດເພີ່ມໄດ້ເລີຍ ຕົວຢ່າງວ່າ ມັນຈະສະແດງວ່າມີຈັກຊິ້ນ ຈັກຊິ້ນເນາະ. ຕົວຢ່າງວ່າເຮົາຈະຊື້ໂອອິຊິ ມີ 191 ເຮົາເພີ່ມເຂົ້າມາ ຕື່ມ 100 ເປັບຊີຕຸກໃຫຍ່ ເພີ່ມຕື່ມ 100. ໂອເຄ ລາຄາຊື້ເຮົາສາມາດປ່ຽນໄດ້ເລີຍເນາະ ລາຄາຊື້ຫັ້ນນະ ຖ້າວ່າມັນບໍ່ຕົງກໍຕ້ອງໄດ້ປ່ຽນເນາະ. ໂອເຄ ຊື້ສອງລາຍການ ສົມມຸດຈະຊື້ຫຼາຍລາຍການ ເພາະມັນກໍເລືອກທັງໝົດ ແລ້ວກໍຢືນຢັນ ຢືນຢັນຊື້ປຶບ ສຳເລັດ ສຳເລັດ. ບັດນີ້ເຮົາກໍໄປເບິ່ງສະຕັອກເຮົາ ໂອອິຊິ ເຫັນບໍ່ ມີ 191 ບັດນີ້ມັນມີ 291 ແລ້ວ ເຫັນບໍ່ ກັບເປັບຊີເພີ່ມຂຶ້ນເນາະ. ແລ້ວກໍເຮົາສາມາດປັບສະຕັອກໄດ້ອີກ ຢູ່ໃນໜ້າຈັດ ໜ້າເຊັກສະຕັອກນະ ກຳນົດໃໝ່ ຫຼືວ່າເພີ່ມ. ກຳນົດໃໝ່ກໍຄືໝາຍຄວາມວ່າເຮົາຈະເພີ່ມຕົວເລກເຕັມໝົດເລີຍວ່າສະຕັອກມີຈັກອັນແທ້ໆ. ເພີ່ມສະຕັອກກໍຄືສົມມຸດວ່າມີ 189 ເຮົາຈະເພີ່ມໃຫ້ອີກໜຶ່ງ ບັນທຶກ ເຫັນບໍ່ ນີ້ 189 ອັນນີ້ເປັນ 190 ເປັບຊີ ໂອເຄ. ບັດນີ້ສະຕັອກກໍມີແລ້ວເນາະ ກໍຄືເຊັກສະຕັອກ ເຫັນບໍ່. ກໍໝວດໝູ່ ໝວດໝູ່ກໍສາມາດເພີ່ມລົບແກ້ໄຂໄດ້ ກໍໃສ່ຊື່ເນາະ ແລ້ວກໍເລືອກຫ້ອງຄົວ ອັນໃດທີ່ເປັນອາຫານກໍເລືອກໄປຫ້ອງຄົວ ອັນໃດທີ່ເປັນພວກເຄື່ອງດື່ມກໍເອົາໄປຫ້ອງບານ້ຳ ເພາະວ່າເວລາພິມບິນຄົວມັນກໍຈະແຍກກັນໄປ ເລືອກມັນຖືກຕ້ອງເນາະ. ແລ້ວກະລາຍການອາຫານ ນີ້ລາຍການອາຫານ ເຮົາກໍສາມາດເຂົ້າມາເບິ່ງເນາະ ແລ້ວກໍເບິ່ງສະຖານະໄດ້ວ່າອັນໃດເປີດນັບສະຕັອກ ແລ້ວກໍມີສະຕັອກໃຫ້ພ້ອມ. ເຮົາລອງແກ້ໄຂເບິ່ງເນາະ ຕົວຢ່າງຕຳສົ້ມໝາກຫຸ່ງ ນີ້ ກໍເລືອກຮູບພາບໄດ້ ກົດໃສ່ຮູບພາບ ເລືອກ ຫຼື ລົບຮູບພາບ ແລ້ວກໍປ່ຽນລາຄາ ປ່ຽນຊື່ ແລ້ວກໍເລືອກໝວດໝູ່ເນາະ ແລ້ວກໍເປີດນັບສະຕັອກ ເປີດນັບສະຕັອກ ແລ້ວມັນກໍຈະມີຈຳນວນສະຕັອກປັດຈຸບັນ ເຮົາກໍບັນທຶກ ແລ້ວຄ່ອຍໄປຈັດຊື້ເຂົ້າ ແລ້ວສະຕັອກຈະເຂົ້າອັດຕະໂນມັດເລີຍບາດນີ້. ໂອເຄ ອາຫານເຮົາຈະບໍ່ນັບເນາະ ເຮົາຈະນັບສະຕັອກແຕ່ພວກເຄື່ອງດື່ມ. ໂອເຄ ປະມານນີ້ເນາະ. ແລ້ວກະລາຍຈ່າຍ ລາຍຈ່າຍຈະມີສອງປະເພດ ກໍຄືລາຍຈ່າຍທົ່ວໄປ ອັນນີ້ເຮົາຈະເພີ່ມລາຍຈ່າຍທົ່ວໄປເນາະ ຄ່ານ້ຳ ຫຼືວ່າຄ່າພະນັກງານກໍໃສ່ໄວ້ເນາະ ພະນັກງານ ອາດຈະເປັນເງິນເດືອນ ເງິນຫຍັງກໍວ່າກັນໄປ ນີ້ເຮົາກໍໃສ່ ແລ້ວກໍເລືອກວັນທີ ບັນທຶກ. ນີ້ເປັນລາຍຈ່າຍປະຈຳວັນ ສັງເກດເບິ່ງ ເຫັນບໍ່ ລາຍຈ່າຍເດືອນນີ້ເພີ່ມຂຶ້ນແລ້ວ. ແລ້ວກະລາຍຈ່າຍການຈັດຊື້ເນາະ ລາຍງານຈັດຊື້ ໂຕນີ້ຈະເປັນໂຕສີຟ້ານີ້ເນາະ. ເຫັນບໍ່ ອັນນີ້ເຮົາຫາກໍຈັດຊື້ໄປວັນທີ 30 ເດືອນ 8 ເບິ່ງລາຍລະອຽດວ່າເຮົາຊື້ຫຍັງໄດ້ຈຳນວນເທົ່າໃດ ເຫັນບໍ່? ແລ້ວກໍຈະລວມຍອດໃຫ້ແບບນີ້ເລີຍ. ໂອເຄ ມັນມີຢູ່ສອງປະເພດເນາະ ລາຍຈ່າຍທົ່ວໄປກັບລາຍຈ່າຍຈັດຊື້ ແຍກກັນ. ແລ້ວກະລາຍງານການຂາຍກໍຄືລາຍຮັບ ລາຍຮັບເດືອນນີ້ເນາະ ຫຼືວ່າເຮົາຈະເບິ່ງລາຍງານເຕັມຢູ່ນີ້ກໍໄດ້. ລາຍງານຍອດຂາຍ ຍອດຂາຍເຮົາກໍເບິ່ງຂອງເດືອນນີ້ ເດືອນນີ້ໄດ້ເທົ່າໃດນີ້ ເພາະມື້ນີ້ເຮົາບໍ່ໄດ້ເຮັດ ທຳການຂາຍເທື່ອເນາະ ກໍຕ້ອງເບິ່ງເປັນເດືອນ ເບິ່ງເປັນມື້ກໍບໍ່ເຫັນແຫຼະ. ນີ້ ເຫັນບໍ່? ມັນຈະນັບຍອດຂາຍລວມ ແລ້ວກໍຈຳນວນບິນ ແລ້ວກໍຍອດເງິນສົດ ຍອດເງິນໂອນ. ນີ້ ແລ້ວແຕ່ລະບິນກົດເບິ່ງລາຍລະອຽດໄດ້ເລີຍ. ນີ້ ແຕ່ລະບິນມັນມີຫຍັງແດ່ ຈຳນວນເທົ່າໃດເນາະ. ໂອເຄ ແລ້ວກໍສິນຄ້າຂາຍດີ ສິນຄ້າຂາຍດີມັນກໍຈະນັບລາຍການທີ່ຂາຍດີຫຼາຍສຸດເອົາໄວ້ເທິງເນາະ ແລ້ວກໍຈຳນວນທີ່ຂາຍໄດ້ ແລ້ວກໍລວມຍອດເປັນເງິນໃຫ້ ໃຫ້ມັນກັ່ນຕອງຕາມວັນທີເວລາໄດ້. ລາຍງານລູກຄ້າຕິດໜີ້ ຕົວນີ້ບໍ່ມີຄົນຕິດໜີ້ກໍບໍ່ເຫັນເນາະ. ຍອດຂາຍຕາມລູກຄ້າ ຖ້າສົມມຸດໄດ້ໃສ່ຊື່ລູກຄ້າໄວ້ ກໍຈະນັບຕາມຍອດຂາຍຂອງລູກຄ້າ ຈຳນວນບິນແຕ່ລະບິນຫັ້ນ ວ່າມັນຖືກເທົ່າໃດ. ແລ້ວກະລາຍງານລາຍຈ່າຍ ອັນນີ້ເນາະ. ໂອເຄ ເນີ້ຍ ມັນກະ ລະບົບເຮົາກໍປະມານນີ້ເນາະ. ແລ້ວເຮົາໄປເບິ່ງໜ້າໂຕະບາດນີ້ ໜ້າໂຕະ ຕົວໃດທີ່ເປັນສີແດງກໍຄືບໍ່ວ່າງເນາະ ຕົວສີຂຽວກໍຄືວ່າງ. ເຂົ້າມາກໍຈະມີສະແດງສະຖານະແບບນີ້ເລີຍ. ຕົວໃດທີ່ເປີດນັບສະຕັອກຈະມີສະຕັອກໃຫ້ເລີຍເນາະ. ເບຍລາວ ເນີ້ຍ ແລ້ວກໍເພີ່ມເຂົ້າມາອາຫານຫຍັງຕ່າງໆບໍ ສາມາດແກ້ໄຂໄດ້ ຈຳນວນ ລາຄາ ຫຼືຈະກົດເພີ່ມເຂົ້າໄປໂດຍຕົງ ເຫັນບໍ່? ເຂົາຈະເປັນຊ່ອງໆຂຶ້ນມາ ກົດລົບໄດ້ ຢືນຢັນ ເຫັນບໍ່? ເລືອກລູກຄ້າໄດ້ ລູກຄ້າເກົ່າຢູ່ນີ້ ລູກຄ້າໃໝ່ກໍກົດເພີ່ມເນາະ. ໂອເຄ ທີນີ້ເຮົາບໍ່ເພີ່ມ. ທີນີ້ຫຼັງຈາກໄດ້ແລ້ວກໍປຸ່ມພິມບິນຄົວ ມັນກໍຈະອອກໄປຫ້ອງຄົວ. ກົດເຊັກບິນ ມັນກໍຈະເຊັກບິນໄປຫາລູກຄ້າ. ແລ້ວກໍປຸ່ມຊຳລະ ກໍຄືມັນປຸ່ມທີ່ວ່າລູກຄ້າເອົາເງິນມາຊຳລະ ຫຼັງຈາກໄດ້ບິນແລ້ວ. ປຸ່ມຊຳລະມັນກໍຈະສະແດງຍອດເງິນເປັນສະກຸນເງິນອື່ນໃຫ້ເນາະ ລວມອາກອນພ້ອມ ໃຊ້ສ່ວນຫຼຸດໄດ້ ສົມມຸດວ່າ 20,000 ໂອເຄນີ້ ເຫັນບໍ່? ແລ້ວກໍເງິນທີ່ຮັບມາເທົ່າໃດ? ສົມມຸດວ່າຈ່າຍມາ 470,000 ທອນ. QR ຕິດໜີ້ ຕິດໜີ້ຕ້ອງໄດ້ເລືອກລູກຄ້າເນາະ ແບບ QR ຕົວນີ້ ມີເງິນສົດ. ຕົວຢ່າງວ່າ ຖ້າເປັນແທັບເລັດ ລູກຄ້າຊຳລະແບບ QR ນີ້ ເຮົາເລືອກແບບໂອນນີ້ ເຮົາກໍເອົາແທັບເລັດນີ້ໄປປິ່ນໃຫ້ລູກຄ້າເບິ່ງເລີຍ ເຫັນຍອດບິນ ແລ້ວກໍເຫັນ QR ສະແກນງ່າຍເລີຍເນາະ. ກົດຢືນຢັນ. ຈະພິມບິນອີກບໍ່? ຖ້າບໍ່ພິມກໍກົດບໍ່. ມັນກໍຈະກາຍເປັນຕົວວ່າງ ແມ່ນບໍ່? ທີນີ້ເຮົາກໍໄປເບິ່ງລາຍງານ ລາຍງານການຂາຍບິນເມື່ອກີ້ເນາະ. ເຫັນບໍ່? 330,000 ເມື່ອກີ້. ເບິ່ງລາຍລະອຽດ ເຫັນບໍ່? ສ່ວນຫຼຸດ 20,000 ອາກອນເທົ່າໃດ ມັນກໍໄລ່ຂຶ້ນມາລະອຽດແບບນີ້ເລີຍ. ໂອເຄ ສຳລັບແອັບຮ້ານອາຫານແບບແທັບເລັດ ປະມານນີ້.